ທຸກຄົນມາເບິ່ງຂ່າວນີ້ເນາະ, ລັດຖະບານໄດ້ອອກມາປະກາດວ່າຢູ່ປະເທດລາວນີ້ ມີຜູ້ໃຊ້ໝາຍເລກໂທລະສັບນີ້ທັງເບິດ 7,826,319 ເລກໝາຍເນາະ, ຄູນເຂົ້າໄປເນາະ ເພາະວ່າແຕ່ລະເດືອນນີ້ຫັກເນາະ, ແຕ່ລະເບີນີ້ຈະຖືກຫັກ 3,000 ກີບເນາະ, 3,000 ກີບຄູນເຂົ້າໄປນີ້ກໍຈະຖືກຢູ່ປະມານ 200 ກວ່າຕື້ກີບເນາະ ທີ່ຫັກເອົາໄປນຳປະຊາຊົນນີ້. ເຊິ່ງເງິນຈຳພວກນີ້ເອົາໄປໃສເບິດເນາະ, ເງິນທີ່ຫັກເອົາໄປນີ້ນະ ເອົາໄປໃສເບິດ, ເອົາໄປພັດທະນາຫຍັງເນາະ, ມີອີ່ຫຍັງດີຂຶ້ນແດ່ເງິນຈຳພວກນີ້? ໄດ້ຍິນບອກວ່າເອົາມາພັດທະນາເຄືອຂ່າຍໂທລະສັບມືຖື ເອົາມາປ້ອງກັນໄພຈາກທາງໄຊເບີເນາະ ທີ່ມີການໂກງ ການດູດເງິນອີ່ຫຍັງຕ່າງໆເນາະ ທາງອອນລາຍເນາະ, ແຕ່ວ່າກໍຍັງເຫັນຄືເກົ່າເລື່ອງພວກນີ້ຫັ້ນເນາະ, ກໍຍັງມີໃຫ້ເຫັນຢູ່ເລື້ອຍໆເນາະ, ອັນຖືກວ່າຖືກເງິນດູດຈາກບັນຊີນີ້ ເຫັນມາຢູ່ຕະຫຼອດເລີຍເນາະ. ເຊິ່ງບັນຫານີ້ມັນເປັນບັນຫາຂອງບໍລິສັດເອກະຊົນ, ມັນເປັນບັນຫາຂອງບໍລິສັດຂອງລັດ, ມັນບໍ່ໄດ້ແມ່ນບັນຫາຂອງປະຊາຊົນທົ່ວໄປເນາະ ທີ່ຈະຕ້ອງມາຮັບໃຊ້ບ່ອນນີ້ເນາະ, ທີ່ຈະຕ້ອງມາຖືກຫັກເງິນບ່ອນນີ້ 3,000 ກີບເນາະ. ໃນແຕ່ລະເດືອນຖືກຫັກໄປໃຫ້ທຸກເດືອນ ທຸກເດືອນ ເພື່ອຮັກສາຄວາມປອດໄພວ່າຊັ້ນ, ຮັກສາຄວາມປອດໄພໝ່ອງໃດກ່ອນເນາະ, ເພາະວ່າຍັງຖືກດູດເງິນອີ່ຫຍັງຕ່າງໆ, ຂ່າວການສໍ້ໂກງອີ່ຫຍັງຕ່າງໆເກີດຂຶ້ນຢູ່ໃນແຕ່ລະມື້ແຕ່ລະເວັນເນາະ. ເຊິ່ງຂຽວກໍບໍ່ເຂົ້າໃຈເນາະວ່າບັນຫານີ້ນະ ມັນເປັນຫຍັງເນາະ ຄືບໍ່ໄດ້ຮັບການແກ້ໄຂ, ເພາະວ່າການທີ່ມາເອົາເງິນແບບນີ້ນະທຸກຄົນ ໂດຍທີ່ບໍ່ໄດ້ຮັບຄວາມຍິນຍອມຈາກເຈົ້າຂອງເນາະ ເຈົ້າຂອງເບີນີ້ ມັນຄືການສໍ້ໂກງເນາະ, ມັນຄືການຄໍຣັບຊັນອີກຢ່າງໜຶ່ງເລີຍແຫຼະເນາະ ທີ່ສ້າງຄວາມເສຍຫາຍໃຫ້ກັບປະຊາຊົນເນາະ. ນີ້ກໍຖືວ່າເປັນການສໍ້ໂກງອີກແບບໜຶ່ງເນາະ, ໂກງແບບໜ້າດ້ານໆເລີຍເນາະ. ເຊິ່ງຂຽວກໍບໍ່ຮູ້ວ່າລັດຖະບານນີ້ເຮັດຫຍັງຢູ່ ຄືບໍ່ມາຈັບບໍລິສັດເຫຼົ່ານີ້ເນາະ ທີ່ສໍ້ໂກງເອົາເງິນປະຊາຊົນເນາະ. ມັນເປັນການໂກງເດ້ທຸກຄົນ, ເຮົາບໍ່ໄດ້ຍິນຍອມ ລະເງິນທີ່ເຮົາເຕີມໄປກໍເປັນເງິນຂອງເຮົາເອງເນາະ, ລະເປັນຫຍັງບໍລິສັດເຫຼົ່ານີ້ຫັ້ນນະ ຈັ່ງມາດູດເອົາເງິນເຮົາ ຕັດເອົາເງິນເຮົາໄປເນາະ ເພື່ອຮັກສາຄວາມປອດໄພ ເພື່ອອີ່ຫຍັງຕ່າງໆນານາ. ມີປະເທດໃດເຮັດແບບນີ້? ມັນບໍ່ມີເນາະ. ລະການເຮັດແບບນີ້ກໍຖືວ່າຜິດເນາະ, ເປັນຫຍັງຄືບໍ່ຈັບເນາະ? ເຮັດແນວໃດປະເທດເຮົາຊິໄປທາງໜ້າໄດ້ເນາະ? ເລື່ອງສ່ຳນີ້ກໍຍັງປ່ອຍປະລະເລີຍແລ້ວເນາະທຸກຄົນ. ທຸກຄົນຄິດເຫັນຈັ່ງໃດເນາະ? ເພາະວ່າເລື່ອງນີ້ນະ ມັນບໍ່ຄວນເກີດຂຶ້ນດ້ວຍຊ້ຳໄປ, ເພາະວ່າມັນເປັນເງິນສ່ວນໂຕ ເງິນສ່ວນບຸກຄົນ. ຖ້າຫາກມີການແບບວ່າ ມີໃຜແດ່ຢາກຈ່າຍເນາະ ໃຫ້ເງິນລັດ ໃຫ້ລັດຖະບານເນາະ ໃຫ້ບໍລິສັດເຫຼົ່ານີ້ຫັ້ນນະ ບໍລິສັດເຄືອຂ່າຍມືຖືນີ້ ໃນແຕ່ລະເດືອນເນາະ 3,000 ກີບ 3,000 ກີບ ຕ້ອງຖາມກ່ອນແມ່ວ່າເຂົາຍິນຍອມບໍ່? ເຂົາຕ້ອງການໃຫ້ເຈົ້າຫັກເອົາບໍ່ເນາະ? ຖ້າເຂົາຍິນຍອມ ເຈົ້າຕ້ອງຫັກ ຄ່ອຍຫັກ, ແຕ່ເຂົາບໍ່ຍິນຍອມໃຫ້ເຈົ້າຫັກ ເຈົ້າກໍບໍ່ຄວນຫັກເນາະ, ເພາະວ່າມັນຜິດກົດໝາຍ, ມັນຄືການສໍ້ໂກງແບບດ້ານໆເລີຍເນາະ, ແບບຕໍ່ໜ້າຕໍ່ຕາເລີຍ. ທຸກຄົນຄິດເຫັນຈັ່ງໃດເນາະ?